ສະບາຍດີເນາະ, ມື້ນີ້ມາເບິ່ງການຮ່າງເອກະສານໃຫ້ທາງ ອພສ ເນາະ, ແຕ່ໂດຍການໃຊ້ AI ສ້າງເອກະສານ ຫຼືວ່າ AI ຊ່ວຍຮ່າງເອກະສານອັດສະລິຍະຂອງ ອພສ ເນາະ. ມາຮອດນີ້ເຮົາມາທົດລອງໃຫ້ AI ຊ່ວຍຮ່າງເອກະສານເນາະ, ຊ່ວຍຮ່າງເອກະສານ ໃບລາສິກຂາ ໃບລາສິກຂາໃຫ້ແດ່ ໃບລາສິກຂາຂອງພະສົງເນາະ ຂອງພະສົງໃຫ້ແດ່ ປະມານນີ້. ຊ່ວຍຮ່າງເອກະສານໃບລາສິກຂາຂອງພະສົງໃຫ້ແດ່ ແລ້ວກໍກົດສົ່ງເນາະ. AI ຈະສ້າງເນາະ ເອກະສານໃຫ້ເຮົາເນາະ. ຢູ່ໃນນີ້ AI ຕົວນີ້ມັນເປັນ AI ຊ່ວຍຊັບພອດພາສາລາວເນາະ, ສ້າງຂຶ້ນມາເພື່ອສ້າງເອກະສານໃຫ້ອົງກອນຕ່າງໆ ກ່ຽວກັບພາກທຸລະກິດ, ພາກລັດ, ພາກກ່ຽວກັບສາສະໜາ ຈະມາພັດທະນາໃຫ້ໃຊ້ພາສາລາວເຮົາໄດ້ດີເນາະ, ຕົງກັບທີ່ທາງການເຂົາໃຊ້ເນາະ. ອັນນີ້ເປັນ Gemini ເນາະ ພັດທະນາລະບົບນີ້ຂຶ້ນມາເພື່ອໃຫ້ສະດວກສະບາຍໃນການຮ່າງເອກະສານຕ່າງໆ ເປັນຕົ້ນແມ່ນໃບສະເໜີ, ໃບແຈ້ງເຊີນ, ໃບນິມົນ ແລ້ວກະໃບສະຫຼຸບ ຫຼືວ່າໃບລາສິກຂາ, ໃບຂໍບວດ ອີ່ຫຍັງຕ່າງໆເນາະ. AI ຈະຊ່ວຍປະມວນຜົນຈາກທຳມະນູນປົກຄອງສົງລາວ ແລ້ວກະດຳລັດວ່າດ້ວຍການຮ່າງເອກະສານທາງການລາວເນາະ. ນີ້ມັນກໍຈະມາແລ້ວເນາະ, ມັນກໍຈະຂຶ້ນມາໂລດ. ນີ້ປະມານນີ້ເນາະ. ເມື່ອສັ່ງຂຶ້ນມາປຶບ ມັນກໍຈະຂຽນມາໂລດນະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ວັດທະນະຖາວອນ ໃບລາສິກຂານີ້ ສິກຂາ ສິກລາເພດເນາະ. ອັນນີ້ເຮົາກໍໄປແປງເອົາເນາະ ແລ້ວກໍນ້ອມນະມັດສະການ ພະອຸປັດຊາ ເຈົ້າທິການວັດ ຊື່ວັດທີ່ເຄົາລົບຢ່າງສູງ ອັນນີ້ເຮົາໄປເຕີມໃສ່ເນາະ. ແລ້ວກໍເລື່ອງລາສິກຂາ ເລື່ອງຂໍສິກຂາລາເພດເນາະ ລາສິກຂາ ອອກໄປເປັນຄະລືຫັດໂຍມ ມັນກໍຈະຍົກຕົວຢ່າງໃຫ້ເຮົາຈັ່ງຊີ້ ເຮົາກໍໄປແປງເອົາເນາະ. ຂ້າພະເຈົ້າຊື່ ນາມສະກຸນ ສາຍາ ຫຍັງຕ່າງໆ ຕາມຕົວເອງ ບ້ານເມືອງແຂວງ ແລ້ວກະໂດຍອີງໃສ່ຄວາມຈຳເປັນທາງຄອບຄົວບໍ ຫຼືວ່າຫຍັງຕ່າງໆ ເພື່ອໄປປະກອບອາຊີບ ປະຕິບັດໜ້າທີ່ຂອງຄະລືຫັດຕາມຮີດຄອງປະເພນີກົດໝາຍບ້ານເມືອງ. ດັ່ງນັ້ນ ຂ້າພະເຈົ້າຈຶ່ງຂໍນ້ອມເນາະ ຂໍນ້ອມນະມັດສະການມາຍັງພະເຖລານຸເຖລະ ເພື່ອຂໍອະນຸຍາດໃຫ້ຂ້າພະເຈົ້າໄດ້ລາສິກຂາຕາມທຳວິໄນ ແລະ ລະບຽບການຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃຫ້ຖືກຕ້ອງຕາມຂັ້ນຕອນດ້ວຍ. ຫວັງຢ່າງຍິ່ງວ່າຈະໄດ້ຮັບຄວາມເມດຕາຈາກທ່ານຕາມທາງທີ່ຄວນດ້ວຍເນາະ ແລ້ວກະດ້ວຍຄວາມເຄົາລົບ ຫຼືວ່າຂໍນ້ອມນະມັດສະການຢ່າງສູງ ແລ້ວກະລົງຊື່ລາຍເຊັນ ແລ້ວກະຄຳເຫັນຂອງເຈົ້າອະທິການວັດ ລົງຊື່ ແລະ ປະທັບຕາຫຍັງຕ່າງໆ ແລ້ວກະມີໝາຍເຫດສຳລັບການກະກຽມເນາະ ເອກະສານແນບ ຄວນກຽມໃບສຸດທິ ປຶ້ມປະຈຳຕົວພະ ເພື່ອເຈົ້າອະທິການວັດ ຫຼື ອພສ ເມືອງເຊັນສະຫຼຸບການລາສິກຂາ. ພິທີການລາສິກຂາຕ້ອງທຳຕໍ່ໜ້າພະສົງ ຫຼື ຜູ້ຮູ້ພາສາບາລີທີ່ຈະເຂົ້າໃຈຄວາມໝາຍຂອງການກ່າວຄຳລາສິກຂານີ້ ແລ້ວກະການແຈ້ງການພາຍຫຼັງລາສິກຂາແລ້ວ ຄວນແຈ້ງຕໍ່ອຳນາດການປົກຄອງບ້ານ ເພື່ອຂຶ້ນບັນຊີສຳມະໂນຄົວຄະລືຫັດຕາມປົກກະຕິເນາະ. ອັນນີ້ມັນຈະແນະນຳໃຫ້ເຮົາເລີຍເນາະ, ແນະນຳມາສາມຂໍ້. ເມື່ອເຮົາໄດ້ຈັ່ງຊີ້ປຶບ ແລ້ວເຮົາກໍສາມາດກອບເນາະ, ກອບເອົາອັນນີ້ເນາະ ແລ້ວກໍເອົາໄປໃສ່ໃນ Word ໄດ້ເລີຍເນາະ, ເອົາມາໃສ່ໃນ Word ໄດ້ເລີຍເນາະ. ຈັ່ງຊີ້ເນາະ ແລ້ວເຮົາກໍມາວາງນີ້ ແລ້ວເຮົາກໍຈະປ່ຽນເປັນໄຟລ໌ປົກກະຕິເນາະ. ໂດຍທົ່ວໄປແມ່ນໃສ່ເພັດສະຫຼາດ OT ເນາະ. ເພັດສະຫຼາດ OT ຈັ່ງຊີ້ເນາະ. ນີ້ ມັນກໍຈະຂຽນເປັນເອກະສານໃຫ້ເຮົາຈັ່ງຊີ້ແຫຼະ ແລ້ວກໍຕ້ອງແມ່ນ 12 ສົມມຸດຈັ່ງຊີ້. ນີ້ ແລ້ວເຮົາກໍມາຈັດລຽງເອົາເນາະ. ອັນນີ້ກໍໃສ່ໃຫ້ມັນເປັນເອກະສານທີ່ສົມບູນແບບເນາະ. ນີ້ ຈັ່ງຊີ້ ເຮົາກໍຈະມາຈັດລຽງຕາມຮູບແບບເອກະສານທົ່ວໄປເນາະ. ອັນນີ້ຍົກຕົວຢ່າງຊື່ໆເນາະ. ກໍຖືວ່າມາຮອດນີ້ກໍການທົດສອບສ້າງລະບົບຮ່າງເອກະສານເນາະ ກໍຖືວ່າຈົບພຽງສ່ຳນີ້ເນາະ. ຜູ້ທີ່ຮັບຊົມຕໍ່ໄປກໍຢ່າລືມກົດໄລກົດແຊໃຫ້ແດ່ເນາະ. ຂໍຂອບໃຈ.